ບຸນບຸນນີ້ບໍ່ມີໃຜປັນແຈກ ບໍ່ຫັນແຍກອອກໄດ້ຄືໄມ້ຜ່າກາງ. ເມື່ອໃດເຮົາກິນເຂົ້າ ເຮົາກິນກໍເຮົາອີ່ມ ບໍ່ຫັນໄປອີ່ມທ້ອງເຂົາພຸ້ນ ຜູ້ບໍ່ກິນຫັ້ນເດ. ວ່າຊິໃຫ້ຜູ້ໃດມາບອກໃຫ້ວ່າ ໂອ້ ວັນສຸກເຂົ້າ ວັນເສົາແຊກ ໃຫ້ສຸກິນເດີ ຄືບໍ່ວ່າ? ເຄາະເຂົ້າເດ້ ມື້ນີ້ຈະກິນເຂົ້າເດ້ ບໍ່ເຫັນວ່າ. ຄືເຮັດນາ ກໍເຮົາເປັນຜູ້ເຮັດ ແມ່ນບໍ່? ນາກໍນາເຮົາ ລົດກໍລົດໄຖເຮົາ ເຮົາກໍເປັນຜູ້ໄຖ ເພິ່ນຊິໄປເລືອກຍາມເຮັດຫຍັງ? ຝົນຕົກກໍຟາດມັນໂລດແລ້ວ. ດຽວນີ້ຝົນບໍ່ຕົກກໍຍັງໄຖ ຍາມແລ້ງກໍໄຖເສີຍ. ຂອງມັນລົດໄຖ ມັນບໍ່ໄດ້ຢ້ານເດ້ ດິນແຂງນະ ໄຖໄວ້ຕາກແດດໃຫ້ມັນຫຍ້າຕາຍ ແຮງງາມ. ຊັ້ນກໍຄະລຳຕິ ຊັ້ນມັນໄຖຍາມແລ້ງ ແມ່ນບໍ່? ນັ້ນແຫຼະກຳ ກຳດີ ເຫັນບໍ່? ເຮັດໄດ້ທຸກເວລານະ. ກຳຊົ່ວກໍຢ່າໄປເຮັດ ຍາມໃດກໍຢ່າໄປເຮັດ. ຄັນຊັ້ນກໍໄປຫາມື້ດີໆ ແລ້ວໄປເຮັດຊົ່ວຕິ ມັນຈັ່ງຊິບໍ່ຕົກນະລົກ. ເປັນຫຍັງຈຶ່ງໄປຫາລັກມື້ນີ້? ໂອ້ຍ ມື້ນີ້ລຶກດີ ຄັນລັກແລ້ວບໍ່ບາບ ຕຳຫຼວດກໍບໍ່ຈັບ. ອັນນັ້ນມັນບໍ່ໄດ້ຢູ່ທີ່ລຶກພານາທີ ຢູ່ທີ່ການກະທຳຜິດ ເຊື່ອກຳ. ເຫັນບໍ່ ເພິ່ນວ່າ ສັດທັງຫຼາຍມີກຳເປັນຂອງຂອງຕົນ, ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ຫັ້ນເດ ອັນນັ້ນແຫຼະເປັນເຊື່ອກຳ ຄືການກະທຳຂອງເຮົາເອງ. ດີຊົ່ວຢູ່ທີ່ຕົວທຳ, ສູງຕ່ຳຢູ່ທີ່ທຳຕົວເດີ. ບໍ່ແມ່ນຜູ້ອື່ນມາເຮັດໃຫ້, ເຮົາເຮັດຂອງເຮົາເອງນະ. ເຮົາເຊື່ອຢ່າງນີ້, ເຊື່ອພະລັດຕະນະໄຕແລ້ວ, ເຊື່ອກຳ ແລະ ຜົນຂອງກຳເບິດເລີຍ, ສະບາຍເລີຍ. ບໍ່ໄດ້ໄປຫາແລ່ນນັ້ນແລ່ນນີ້, ແລ່ນເໜືອແລ່ນໃຕ້, ຂ່າວລືຂ່າວຊາຢູ່ໃສກໍຊິບໍ່ໄປນຳເຂົາອີກແລ້ວ. ມີທີ່ເພິ່ງສູງສຸດແລ້ວ, ສະບາຍເດ້. ກໍຕັ້ງຢູ່ໃນສິນກິນໃນທຳກໍສະບາຍແລ້ວ. ເຂົາເຮັດຊົ່ວ ເຂົາຊວນໄປກໍບໍ່ເຮັດນຳເຂົາ.